ສະຫວັດດີທ່ານຜູ້ຊົມທີ່ເຄົາລົບ, ພົບກັບລາຍການຄຸນນະພາບຊີວິດຂອງພວກເຮົາອີກເຊັ່ນເຄີຍ. ເຊິ່ງລາຍການຂອງພວກເຮົາຈະແຜ່ພາບອອກອາກາດທາງສະຖານີໂທລະພາບແຂວງສະຫວັນນະເຂດ ໃນທຸກໆຄ່ຳຄືນຂອງວັນເສົາ ແລະ ຕອນເຊົ້າຂອງວັນອາທິດ. ພົບກັນໃນມື້ນີ້ ຂ້າພະເຈົ້າພ້ອມດ້ວຍທີມງານລາຍການຄຸນນະພາບຊີວິດ ໄດ້ນຳພາທ່ານຜູ້ຊົມມາຢູ່ທີ່ສວນຢາງຂອງລຸງທຽນເນາະ ຢູ່ທີ່ບ້ານຫ້ວຍສານ ເມືອງເຊໂປນ. ເຊິ່ງເມື່ອກີ້ນີ້ຂ້າພະເຈົ້າກໍໄດ້ຍ່າງເລາະຊົມສວນຢາງບົງຂອງເພິ່ນ ຖືວ່າກວ້າງໃຫຍ່ຫຼາຍ. ຕາມຂໍ້ມູນເບື້ອງຕົ້ນທີ່ຮູ້ ເພິ່ນວ່າປະມານຢູ່ 10,000 ກວ່າຕົ້ນ ຖືວ່າຫຼາຍສົມຄວນ. ເພິ່ນເຮັດມາໄດ້ 10 ກວ່າປີແລ້ວ. ຈັກໜ່ອຍເຮົາຈະໄປທຳຄວາມຮູ້ຈັກກັບຄອບຄົວຂອງລຸງທຽນວ່າ ເພິ່ນມີຄວາມເປັນມາແນວໃດ, ປູກຢາງບົງມາດົນປານໃດ ແລະ ມີລາຍຮັບເຂົ້າຄອບຄົວຫຼາຍປານໃດ. ເຮົາໄປຕິດຕາມເບິ່ງເພິ່ນພ້ອມໆກັນ. ໂອ້ ສະບາຍດີລຸງ. ໂອ້ ສະບາຍດີເອີຍ. ໂອ້ ມາພົບນີ້ແຫຼະ ຢາກມາປຶກສາ ຢາກມາລົມກ່ຽວກັບການຜະລິດຢູ່ໃນຄອບຄົວຂອງລຸງນີ້. ອັນນີ້ກະມັນໄດ້ເຖິງຫຼາຍປີແລ້ວໄດ໋ລູກເຮັດນີ້. ໂອ້ ຫຼາຍປີ ເຮັດກ່ຽວກັບຢາງບົງນີ້ເນາະ. ເກັບກ່ຽວຢາງ ເຮັດຢາງບົງນີ້ກະເຄິ່ງໜຶ່ງໄດ້ຂາຍແລ້ວ. ໂອ້ ແລ້ວຍັງສ່ວນຕົວນີ້ກະເລີ່ມຈະຂາຍແລ້ວປີນີ້ ເລີ່ມເອົາ. ເນື້ອທີ່ຫຼາຍປານໃດຢູ່ໃນດິນຂອງເຮົາໃນສວນ? ໂອ້ຍ ເນື້ອທີ່ຢູ່ນີ້ມັນຈະເກືອບ 5 ເຮັກຕາໄດ້ລູກເອີຍ. ເຈົ້າ. ໂອ້ ເນື້ອທີ່ 5 ເຮັກຕາກວ່າໆ. ປູກມາໄດ້ດົນປານໃດລະ? ປູກນີ້ໄດ້ພຸ້ນແຕ່ປີ 96 97 ພຸ້ນແຫຼະ. ໂອ້ ຊິລົບເບິ່ງກໍໄດ້. ກະຫຼາຍປີເຕີບເນາະ. ເຮົາກະສັງເກດເບິ່ງຄືຕົ້ນຢາງນີ້ກະໃຫຍ່ ສ່ຳນີ້ນີ້ຕັດໄດ້ແລ້ວບໍ່ລຸງ ຫຼືແນວໃດ? ໂອ້ ໄດ້ແລ້ວລູກເອີຍ. ໂອ້ ພໍດີງາມແລ້ວ ຕັດສ່ຳນີ້ ພໍດີງາມບໍ່? ໄດ້ເປັນລາຄາໂລດນະ. ໂອ້ ປົກກະຕິເຮົາຈັກປີເຮົາຈຶ່ງຕັດຢາງບົງ? ກໍແຕ່ຢາກໄດ້ມັນ ເປືອກມັນຫຼາຍນີ້ກໍລະວັງໄດ້ 10 ປີພຸ້ນແຫຼະ. ໂອ້ ປະມານ 10 ປີ. ເກືອບ 10 ປີແລ້ວ. ອັນນີ້ກໍເກືອບ 10 ປີເນາະ ຍັງໃຫຍ່ສ່ຳນີ້. ໂອ້ ອັນມື້ນີ້ມາກັບໃຜແດ່ລຸງ ມາອະນາໄມສວນຢາງນີ້? ມີໃຜແດ່ມານຳ? ແຕ່ມື້ນີ້ເຮົາໄດ້ໄປກວດກາເບິ່ງຢ້ານມັນຮົກແລ້ວ ມື້ນີ້ຊິສັ່ງລູກຫຼານນີ້ກໍມາຊ່ວຍນຳ. ຕັດພືດ ອະນາໄມພືດນີ້ເນາະ. ເຈົ້າ ເຈົ້າ ເຈົ້າ. ອັນນີ້ລູກວ່າ ພໍ່ເອີຍ ໄປເບິ່ງໄດ້ຍາວປານໃດ ສູງປານໃດ ແນວອັນນັ້ນນະ ຫຍ້າຢູ່ໃນສວນ. ຕົວເນື້ອ ອັນນີ້ເນື້ອທີ່ດິນສວນນີ້ມັນຂຶ້ນກັບບ້ານຫຍັງ ບ້ານ? ນີ້ຂຶ້ນກັບບ້ານຫ້ວຍສານ. ບ້ານຫ້ວຍສານ ເມືອງເຊໂປນນັ້ນເນາະ. ຄຸ້ມສອງ ຄຸ້ມສາມ ຄຸ້ມບ້ານຫ້ວຍຫຼົວ. ໂອ້ ແຕ່ນາຍໃຫຍ່ ມັນເປັນຄຸ້ມໜຶ່ງເນາະ. ຖືວ່າຂຶ້ນກັບບ້ານຫ້ວຍສານເນາະ. ຂຶ້ນກັບບ້ານຫ້ວຍສານ. ທາງອັນອຳນາດການປົກຄອງບ້ານເພິ່ນມານຳບໍ່ມື້ນີ້? ມາ ມາບໍ່? ຫົວໜ້າໃຫຍ່ໂລດ. ຫົວໜ້າໃຫຍ່ໂລດເນາະ. ເຈົ້າ ເຈົ້າ. ໂອ້ ຢາກພົບເພິ່ນ ຢາກພົບເພິ່ນ. ໂອ້ ໄປ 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 ພາໄປຫາແດ່. ໂອ້ ນີ້ບໍ່ ນີ້ບໍ່? ສະບາຍດີ. ສະບາຍດີ. ໂອ້ ສະບາຍດີ. ໂອ້ ມື້ນີ້ຖືວ່າໂຊກດີເນາະ ໄດ້ມາພົບອັນນາຍບ້ານເພິ່ນ. ເຈົ້າ. ເອົາແບບອັນທຳມະຊາດ ທຳມະຊາດ ໄດ້ນັ່ງແບບປ່າແບບດົງ ແຕ່ກໍໄດ້ເນາະ ມັນຢູ່ປ່າຢູ່ດົງ. ໂອ້ ມາພົບກັນຢູ່ປ່າຢູ່ດົງ. ອັນນີ້ເພິ່ນເປັນເລຂາບ້ານ ນາຍບ້ານ ເລຂາ ກໍບ້ານຫ້ວຍສານເຮົານີ້ເນາະ. ເລຂາພັກຮາກຖານເນາະ. ເຈົ້າ. ກະທັງເປັນນາຍບ້ານຢູ່ນີ້. ໂອ້ ອັນຊັ້ນຢາກໃຫ້ທ່ານນັ້ນຊ່ວຍແນະນຳຊື່ສຽງຮຽງນາມ ຫຼືວ່າກ່ຽວກັບປະຫວັດບ້ານເລັກໆນ້ອຍໆ ໃຫ້ທ່ານຜູ້ຊົມເພິ່ນໄດ້ຮັບຮູ້. ຄືວ່າຂ້າພະເຈົ້າເອງນີ້ກໍຊື່ແຍ້ມ ແຍ້ມພະໄຊເນາະ. ແຍ້ມພະໄຊເນາະ. ເຈົ້າ. ເລຂາພັກຮາກຖານ ຕ້ອງເປັນນາຍບ້ານ ບ້ານຫ້ວຍສານ. ຖືວ່າຮັບຜິດຊອບໃນຂອບເຂດນີ້ນະ. ເຈົ້າ. ແຕ່ຄວາມເປັນໄປຂອງບ້ານນີ້ກໍຖືວ່າໃນໄລຍະກ່ອນນີ້ກໍເປັນສອງບ້ານເນາະ. ຫຼັງຈາກນັ້ນມີແຜນທ້ອນໂຮມບ້ານ ເອົາຫ້ວຍຫຼານີ້ຂຶ້ນກັບຫ້ວຍສານເນາະ ບ້ານທ້ອນໂຮມເລີຍ. ບ້ານສອງຊົນເຜົ່າ. ປັດຈຸບັນນີ້ກໍຈຳນວນບ້ານນີ້ກໍຖືວ່າໃນຂອບເຂດຊົນນະບົດນີ້ກໍໃຫຍ່ເຕີບແລ້ວເນາະ ມີຢູ່ 1,476 ຈຳນວນຄົນເນາະ. ຍິງນີ້ 700 ຈຳນວນຄົນໃນບ້ານເຮົາເນາະ ພັນກວ່າ. ໂອ້ 749 ຍິງນະ. ເຈົ້າ ຄືມີຢູ່ 251 ຫຼັງຄາ. ເຈົ້າ ມີຢູ່ 304 ຄອບຄົວ. ອໍ ແລ້ວກໍຢູ່ໃນ ມັນມີຢູ່ເຜົ່າຕຣີ ມີສອງເຜົ່າ ເຜົ່າຕຣີນີ້. ໂອ້ ເປັນສອງຊົນເຜົ່າເນາະ. ເຜົ່າຕຣີມີຢູ່ 553 ເຈົ້າ ຈຳນວນຄົນ ຍິງລະ 285 ມີຢູ່ 88 ຫຼັງຄາເນາະ 108 ຄອບຄົວ. ເຈົ້າ ທີ່ວ່າມັນເຂົ້າເປັນບ້ານດຽວ ເປັນໂຮມເປັນບ້ານດຽວເນາະ. ເຈົ້າ ໂອ້ ກໍຖືເປັນບ້ານທີ່ໃຫຍ່ເນາະ. ບ້ານໃຫຍ່. ເຈົ້າ ແລະ ສະພາບຄວາມເປັນມາຂອງໃນຂອບເຂດນີ້ເນາະ ຄືກັນແນວຮູ້ນຳກັນນັ້ນແລ້ວ ເປັນບ້ານຫ່າງໄກສອກຫຼີກ. ເຈົ້າ ເປັນບ້ານເຂດພູດອຍແລ້ວ ມີແຕ່ພູແຕ່ຜາ ທົ່ງໄຮ່ທົ່ງນາລະບໍ່ມີ ໄລຍະກ່ອນນີ້ນະ. ກໍຖືວ່າເຮັດປະຊາຊົນອາຊີບແຕ່ເຮົາລະເຄີຍເຮັດໄຮ່ເນາະ ໃນຜ່ານມາເຮັດໄຮ່ ເຮັດໄຮ່ໄຖນານີ້ແຫຼະເນາະ. ເຈົ້າ ຄືມາໃນໄລຍະຮອດປີ 2000 ນີ້ເນາະ ກໍມີແຜນທາງເທິງຫັ້ນແລ້ວເນາະ ເພິ່ນວາງແຜນໃຫ້ປູກອັນນັ້ນປູກອັນນີ້ຂຶ້ນມານະ ແລ້ວກໍປັບພໍດີວ່າຄວາມຕ້ອງການຂອງພໍ່ຄ້າເພິ່ນຢາກໄດ້ປູກກ້ວຍ ປູກຢາງບົງເນາະ ເລີ່ມເປັນລາຄາເນາະ ປູກຢາງບົງ ແລ້ວພາກລັດເພິ່ນຫາກໍເອົາທຶນຈຳນວນໜຶ່ງ ເຈົ້າ ໃຫ້ຂ້າພະເຈົ້າເອງນີ້ແຫຼະ ໄປຊື້ເອົາແນວພັນຢູ່ຫວຽດນາມຫັ້ນແຫຼະ. ໂອ້ ເນາະ ແນວພັນ ແນວພັນຢາງບົງບໍ? ເຈົ້າ. ໂອ້ ແລ້ວມາກະເບຍຢູ່ເຮົານີ້ ແລ້ວຈາກນັ້ນກໍມາແຈກຢາຍໃຫ້ປະຊາຊົນເຂດນີ້ປູກ. ໂອ້ ເນາະ ຖືວ່າບໍ່ໄດ້ເສຍເງິນເສຄຳດອກ. ຖືວ່າໄປຊື້ ພາກລັດເພິ່ນລົງທຶນໃຫ້ເນາະ. ພາກລັດລົງທຶນໃຫ້. ໂອ້ ຫຼັງຈາກນັ້ນມາປູກແລ້ວໄດ້ໄລຍະໜຶ່ງເນາະ ຖືວ່າໄດ້ 6-7 ປີກໍໄດ້ຂາຍອອກ ຂາຍກໍ ເຈົ້າ ຄອບຄົວຜູ້ຫຼາຍກໍໄດ້ຫຼາຍແລ້ວ ຂາຍຊຸດໜຶ່ງເຮົາກໍຕ່ຳສຸດກໍ 10 ກວ່າລ້ານພຸ້ນໃດ ໃນຕໍ່ປີໜຶ່ງເນາະ. ໂອ້ ຖືວ່າສູງສຸດກໍ ຕໍ່ປີຕໍ່ຄອບຄົວບໍ? ແມ່ນ ປີຕໍ່ຄອບຄົວ. ໂອ້ ກໍຫຼາຍ. ມີຈັກຄອບຄົວທີ່ວ່າເຮົາເຮັດຢາງບົງແທ້ໆ? ປັດຈຸບັນນະມີຈຳນວນຫຼາຍ ຫຼາຍ ເຮັດໄດ້ເຮັດຢາງບົງໝົດເນາະ. ໂອ້ ເພາະວ່າເຮົາບວກເບິ່ງຕົວເລກລະມີຢູ່ 508.5 ເຮັກຕາ ສະເພາະສວນຢາງບົງ. ສວນຢາງບົງບໍ? ເຈົ້າ ຢູ່ໃນເຂດທ້ອງຖິ່ນນີ້ເນາະ. ໂອ້ ຖືວ່າຜູ້ໜຶ່ງມີ ຖືວ່າປະຊາຊົນຄອບຄົວໜຶ່ງນີ້ຕ້ອງມີສວນຢາງບົງ. ຕ້ອງມີຕ່ຳສຸດລະເຮັກຕາໜຶ່ງຂຶ້ນໄປ. ໂອ້ ເນາະ ກໍຖືວ່າ ຖືວ່າຄອບຄົວເພິ່ນນີ້ກໍເປັນຕົວແບບໄປແລ້ວ. ໂອ້ ເພິ່ນປູກເຖິງ 5 ເຮັກຕາ. ຄືທາງອັນລຸງທຽນນີ້ເພິ່ນປູກຫຼາຍເນາະ. ປູກຫຼາຍ 5 ເຮັກຕາປາຍເນາະ. 5 ເຮັກຕາປາຍ ຖືວ່າສູງສົມຄວນ. ຖືວ່າຄອບຄົວເພິ່ນກໍພັດທະນາດີແລ້ວປັດຈຸບັນນີ້ເນາະ. ຫຼາຍ ດຽວນີ້ລະຫຼາຍຈຳນວນ ໃຜກໍກຳລັງເພີ່ມພູນເຮັດສວນຢາງບົງສວນກ້ວຍນີ້ແຫຼະ ໃນຂອບເຂດໄທເຮົາ ແຕ່ວ່າເຮັດໄຮ່ເຮັດນາລະບໍ່ມີ. ໂອ້ ທີນີ້ໄຮ່ລະພວກເຮົາຫຼຸດຜ່ອນໝົດແລ້ວເນາະ. ໄດ້ຫຼຸດແລ້ວໄຮ່ ຫຼຸດໝົດແລ້ວ. ກໍຖືກ ກໍຖືກຕາມແນວທາງຂອງພາກຂອງລັດເພິ່ນເນາະ ໃຫ້ຍຸຕິການຖາງປ່າເຮັດໄຮ່ ຫຼືວ່າເຮັດໄຮ່ເລື່ອນລອຍກໍບໍ່ຢາກໃຫ້ມີແລ້ວ. ເຮົາກໍເຮັດປີໜຶ່ງກໍ 3-4 ປີກິນແລ້ວ ຄືວ່າເວົ້າລວມ. ແຕ່ກີ້ກໍມີແຕ່ຖາງປ່າເຮັດໄຮ່ ຖາງປ່າເຮັດໄຮ່ ໂອ້ ເຮັດໄຮ່ຕະຫຼອດ. ນີ້ຖາງໂລດ. ດຽວນີ້ກົກ ເພິ່ນຫັນມາປູກພືດ ແມ່ນແຫຼະ ລ້ຽງສັດຕ່າງໆເນາະ. ແຕ່ວ່າດຽວນີ້ພວກເຮົາກໍເລື່ອງສັດໃຫຍ່ພວກເຮົາບໍ່ໃຫ້ລ້ຽງແນວໃດ ປະກາດບໍ່ໃຫ້ລ້ຽງ. ໂອ້ ເປັນແນວໃດ? ດຽວນີ້ສະພາບເປັນນີ້ເນາະ ອັນໜຶ່ງແຕ່ກ່ອນລະຄວາຍກໍມີ ງົວກໍມີ ປະສັງກໍມີ ມີພໍດີກະເທີນນະ. ໂອ້ ຜົນສຸດທ້າຍລະບໍ່ໄດ້ຮັບຜົນປະສັງ ຄອບຄົວລະໂຕສອງໂຕ ໂຕສອງໂຕ. ກິນບໍ່ກຸ້ມ. ບັດນີ້ເຮັດໄຮ່ໄດ້ເຮັດຫຍັງໄດ້ແຫຼະ ບໍ່ ຕໍ່ໄປຕໍ່ມາລະເຮົາເຮັດສວນເນາະ ຄັນເຮັດສວນນີ້ກໍຜູ້ມີເພິ່ນໄດ້ເຮັດ ເຮັດຮົ້ວໄດ້ຊື້ນ້ຳໝາກຈັບນ້ຳປະສັງເດ້. ໂດຍ ດຽວນີ້ນະເຮົານີ້ລະເປັນການນຳຢູ່ນີ້ເນາະ ເຮົາປະກາດບໍ່ໃຫ້ສັດນີ້ລະໃຫ້ຈະໄປລ້ຽງບ່ອນອື່ນ. ໂອ້ ບໍ່ໃຫ້ມາລ້ຽງຢູ່ຂອບເຂດນີ້ ແມ່ຮ້າງນາງໄມ້ໃຫ້ໄດ້ເຮັດໝົດ. ບໍ່ໃຫ້ມີອັນນັ້ນ ແມ່ນແຫຼະ ເຮັດຮົ້ວ ໃຜເຮັດໄດ້ລະເຮັດ ດິນດອນຄືວ່າຍັງ ຕອນນັ້ນມັນຍັງກວ້າງຂວາງເນາະ ຖືວ່າປັດຈຸບັນນີ້ ຊັບຊາວໂລດເນາະ ເຮັດໂລດ ບຸກເບີກເຮັດ ແຕ່ສັດເອົາໄປລ້ຽງບ່ອນອື່ນ. ບ່ອນບໍ່ຍາກບໍ່ລ້ຽງ ຈຳເປັນໄດ້ຂາຍອອກສັດໃຫຍ່ເນາະ ຖືວ່າມີແຕ່ສວນໝົດດຽວນີ້ ເຮັດສວນໝົດ. ຄືຄອບຄົວຂອງອ້າຍເອງກໍໄດ້ມີບໍ່ ໄດ້ປູກບໍ່? ເຈົ້າ ໄດ້ມີ. ຫຼາຍປານໃດ? ຂອງຂ້ອຍກໍລະຫວ່າງຂອງເຈົ້າຂອງເອງນີ້ກໍເນາະ ມີດິນທັງໝົດເກືອບ 10 ເຮັກຕາວ່າໄດ້ເນາະ. ໂອ້ ແຕ່ວ່າຢາງບົງນັ້ນກໍ 4-5 ເຮັກຕາ. ມີກ້ວຍອີກ. ປູກກ້ວຍອີກ. ເຈົ້າ ປູກກ້ວຍອີກ. ໄດ້ເຮັດໝົດ ນຳພາໝູ່ເຮັດ ເຮົາເວົ້າຊີ້ກໍບໍ່ເປັນ. ແມ່ນ ອັນນີ້ທັງເປັນເລຂາ ທັງເປັນນາຍບ້ານ ເນາະ ນາຍບ້ານ ເປັນຜູ້ສູງສຸດຢູ່ໃນບ້ານ. ເຈົ້າ ລູກຫຼານນຳພາຊື່ໆ ບໍ່ເຮັດເອງບໍ່ໄດ້ ຕ້ອງເຮັດເອງນຳເນາະ. ກະບອກກະເບຍກໍໄປແລ່ນມາໝົດນະ ເອົາມາໃຫ້ ເພິ່ນໝົດແລ່ນມາ ອຳນວຍຄວາມສະດວກທຸກຢ່າງໃຫ້ ເຈົ້າ ໃຫ້ລູກບ້ານເນາະ. ເຈົ້າ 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 ທັງແລ່ນເບຍ ທັງອົບຮົມ ພາກລັດເພິ່ນເນາະ. ເຈົ້າ ເຈົ້າ ຖືວ່າດີ. ເພາະອັນຄືລຸງນີ້ນັ້ນ ເລີ່ມປູກຢາງບົງມານີ້ຕັ້ງແຕ່ປີໃດກໍວ່າເຮົາລົມກັນເມື່ອກີ້? ອັນນີ້ເຮົາ 97 ອັນນີ້ເຮົາຈະ ເພາະວ່າຢາງບົງຕົວນີ້ເຮົາເລີ່ມ ເອົາມາແຕ່ພຸ້ນລະແມ່ນປີ 2000 ນີ້ແຫຼະເນາະ. ເລີ່ມເອົາມາເນາະ ເລີ່ມເອົາເບ້ຍມາ ເບ້ຍມາ ແລ້ວກໍເລີ່ມແຕ່ພຸ້ນລະປູກ ແລ້ວຈຳນວນໜຶ່ງກໍໄດ້ຕັດຂາຍແລ້ວ ຕັດຂາຍແລ້ວມັນຕໍ່ຮອດສາມເທື່ອຕັດແລ້ວໃດ໋ ບາງບ່ອນນະ ອັນນີ້ກໍ ໂຕນີ້ເດ້ ສາມເທື່ອຕັດແລ້ວ ສາມເທື່ອແລ້ວເດ້ ສາມເທື່ອແລ້ວ ສາມເທື່ອຕັດ ໂຕນີ້ຍັງ ໂອ້ ເທື່ອທຳອິດນີ້ 60 ລ້ານ ອັນນີ້ບໍລິສັດທ່ານີ້ ເຈົ້າ ເຈົ້າ ປູກເປັນລຸ້ນ ເປັນລຸ້ນໄປບໍ່ເລີຍ ເປັນລຸ້ນ ບໍ່ ມັນອອກເອງອີກ ມັນອອກເອງອີກ ມັນປົ່ງເອງໄດ໋ ອັນນີ້ກໍຕັດນີ້ຈັກໜ້ອຍແລ້ວ ມັນບໍ່ແມ່ນວ່າເຮົາ ເຮົາຈູດແລ້ວມັນອອກອີກເດ້ ເຮົາມັນຕັດແລ້ວມັນຂຶ້ນມາເອງເລີຍ ໂຕໃດງາມເຮົາຈົ່ງໄວ້ ໂຕໃດເຮົາເອົາອອກ ນັ້ນໃດ໋ ບັດຂຶ້ນມາແລ້ວບັດນີ້ ຮາກມັນໃຫຍ່ເນາະ ມັນລ້ຽງແລ້ວຂຶ້ນໄວ ເຈົ້າ ເຈົ້າ ມັນຂຶ້ນໄວແລ້ວ ແລ້ວບໍ່ໄດ້ເສຍຈັກກົກນະ ບໍ່ຕ້ອງໃສ່ຝຸ່ນໃສ່ຫຍັງອີກ. ງ່າຍໂຕນັ້ນ. ມັນມີເຕັກນິກວິທີການແນວໃດໃນການປູກ ໃນການບົວລະບັດຮັກສາກ່ຽວກັບອັນຢາງບົງ? ໂຕນີ້ນີ້ມັນເວົ້າເລື່ອງດິນຢູ່ໄທເຮົານີ້ ຕາມເພິ່ນມາເວົ້າແລ້ວ ມັນຖືວ່າເໝາະສົມແລ້ວເນາະ ເຮົາບໍ່ຕ້ອງໃສ່ຝຸ່ນໃສ່ຝຸ່ຍ ປູກແບບທຳມະຊາດເລີຍ ປູກແບບທຳມະຊາດເລີຍ ເຈົ້າ ຂຸດໆ ແລ້ວກໍອັນນີ້ກໍເຮັດຕາມ ບໍ່ທັນໄດ້ເຮັດແບບຕາມເປັນຕາມເກີດນະ ບໍ່ເຄີຍເຮັດແນວນີ້ແຫຼະ ບໍ່ໄດ້ເປັນທັນເປັນແຖວ ເຮັດແບບຕາມຢາກໄດ້ນະລູກ ບໍ່ແມ່ນເຮັດຕາມນີ້ ມີແຕ່ເບື້ອງຕົ້ນກໍມັນບໍ່ທັນມີວິຊາການເນາະ ຍັງ ໄດ້ຢາງມາກໍມີດິນແລ້ວກໍເອົາໄປປູກເນາະ ປູກໂລດ ບໍ່ເປັນແຖວ ບໍ່ເປັນຫຍັງ ເຮັດ ດຽວນີ້ນະເພິ່ນເຮັດນຳກັນນະ ທຳມະດານີ້ ຄັນຕາມລະບຽບມັນແທ້ນີ້ ເຮົາຕ້ອງມີໄລຍະຫ່າງເທົ່າໃດ? ລະບຽບມັນແທ້ນະ ເພິ່ນແນະນຳເນາະ ເຈົ້າ ແລ້ວໃຫ້ໄດ້ອັນນັ້ນ 2 ແມັດ ຫຼື ຄູນ 3 ແມັດເນາະ ໄລຍະ ມັນເນາະ ໄລຍະມັນ ເພື່ອມັນເອົານັ້ນແຫຼະ ອັນນີ້ລະໄປເຫັນນັ້ນລະໄປປູກໄປເລີຍ ມັນຈັ່ງບໍ່ສະໝ່ຳສະເໝີນີ້ນະ ແຕ່ດຽວນີ້ເຮົາປູກນີ້ ຍ້ອນວ່າເຮົາບໍ່ທັນມີວິຊາການເນາະ ເຈົ້າ ເຈົ້າ ປູກໄປແບບອັນຕົວເອງເນາະ ຢາກປູກ ເຈົ້າ ມັນຫ່າງເທົ່າໃດ ຄິດເອົາເອງ ຄິດເອົາໃນໃຈເອງນະ ແຕ່ວ່າດຽວນີ້ຕົ້ນຢາງເຮົາກໍ ໂອ້ ຖືວ່າໃຫຍ່ເນາະ ເຈົ້າ ກຳລັງຖືວ່າຊິຕັດໄດ້ແລ້ວ ຊິຂາຍໄດ້ແລ້ວ ເປັນເງິນແລ້ວນະ ເປັນເງິນແລ້ວນີ້ ຈຳນວນໜຶ່ງກໍໄດ້ຂາຍໄປແລ້ວ ເຈົ້າ ຂາຍແລ້ວ ໂອ້ ສອງເທື່ອຂາຍແລ້ວເພິ່ນນີ້ ໂອ້ ຄືທາງເພິ່ນນີ້ສອງເທື່ອຂາຍແລ້ວເນາະ ເຈົ້າ ສອງເທື່ອແລ້ວຂາຍ ໃນເນື້ອທີ່ໝົດສວນນີ້ບໍ່ ຫຼືວ່າແນວໃດ ຫຼືວ່າ ຍັງບໍ່ໝົດ ໂອ້ ອັນນັ້ນເຄິ່ງໜຶ່ງ ພໍຂາຍເບື້ອງໜ້າຫັ້ນ ຂາຍເຄິ່ງໜຶ່ງ ເຈົ້າ ໄດ້ເທົ່າໃດເງິນ? ອັນນັ້ນ 60 ເພິ່ນ ເຮົາຂາຍແນວໃດ ຢາງບົງ ເຮົາກໍບໍ່ເຂົ້າໃຈ ຂາຍແນວນີ້ ແຕ່ກີ້ລະເພິ່ນເປັນເຮັດອັນນີ້ນະ ເພິ່ນຂາຍ ມອບໃຫ້ເຂົາໝົດ ເຂົາຕັດໝົດ ເພິ່ນບໍ່ມີແຮງງານເດ້ ໂອ້ ມອບໃຫ້ເຂົາເຮັດເອງເລີຍນະ ມອບໃຫ້ເຂົາ ເຂົາຊື້ເປັນ ເໝົາເປັນໂຊນເລີຍ ໂອ້ ໝາຍເຖິງອັນນັ້ນ ນາຍທຶນເພິ່ນເນາະ ວ່ານາຍທຶນຊະ ຜູ້ທີ່ວ່າມີຄວາມສົນໃຈຢາກໄດ້ຢາງບົງ ເພິ່ນມາເບິ່ງເອົາກັບສວນໂລດ ເບິ່ງກັບສວນໂລດ ແລະມາຊື້ມາຕັດເອງອີກ ໄປກວດກາ ສຳຫຼວດຄັກແນ່ ແລ້ວເພິ່ນຖາມວ່າ ເທົ່າໃດເຈົ້າຢາກໄດ້ນີ້ ແລ້ວ ຄັນເຮັດເອົາເອງຂາຍເອງນີ້ໂຍ ເຮົາວ່າຢາກໄດ້ 80 ລ້ານແລ້ວນີ້ ມັນຫຼາຍ ໂອ້ ແລ້ວເພິ່ນຂໍວ່າ ເອົ້າ ຂ້ອຍໃຫ້ເຈົ້າ 60 ລ້ານ ຂ້ອຍຕັດເອົາເອງ ຖືວ່າເພິ່ນຕີລາຄາ ລາຄາໃຫ້ເຮົາໂລດເນາະ ຕີລາຄາເອົາ ເພິ່ນຜູ້ຊື້ເພິ່ນກໍອ່ານແລ້ວເພິ່ນມີກຳໄລ ໃນຕົ້ນໄມ້ສ່ຳນີ້ເນາະ ເພິ່ນໃຫ້ເຮົາສ່ຳນີ້ ເຮົາກໍເອົາ ເອົາໂລດນະ ແຕ່ປົກກະຕິແທ້ຢາງບົງນີ້ ເຮົາຂາຍນີ້ ຂາຍເປັນກົກເປັນທ່ອນ ຫຼືວ່າເປັນກິໂລແນວໃດ? ບໍ່ ເຮົາກິໂລແຫ້ງ ຂາຍເປັນກິໂລແຫ້ງ ເຮົາຕິດເປັນແຫ້ງ ເປັນແຫ້ງ ເຮົາຕາກແລ້ວເຮົາຍັດໃສ່ກະເປົາ ແລ້ວເຂົາໄປຕິດເອົາແຕ່ເຮືອນເຮົາ ເຂົາຕິດເຂົາມາເອົາຢູ່ ເອົາເປືອກມັນບໍ່ ຫຼືວ່າ ເປືອກມັນ ເອົາເປືອກເລີຍ ໝາຍເຖິງອັນລອກເອົາເປືອກມັນ ແລ້ວເອົາໄປຕາກແດດ ຕາກແດດ ຢາງບົງນີ້ຕາມທຳມະດານີ້ກະໄດ້ຍິນມາແຕ່ນ້ອຍພຸ້ນແຫຼະເນາະ ຢາງບົງ ຢາງບົງ ແຕ່ກະບໍ່ຮູ້ວ່າສັບພະຄຸນມັນ ເຮົາເອົາໄປໝູນໃຊ້ເຮັດຫຍັງນີ້ ເຈົ້າ ເພິ່ນເອົາໄປເຮັດຫຍັງປົກກະຕິຢາງບົງ ແຕ່ເກົ່າກໍບໍ່ຮູ້ຫຍັງ ເພິ່ນເວົ້າທຳອິດແຕ່ເຮົາຕະກີ້ເຮົາບໍ່ໃຊ້ເນາະ ຄັນເວົ້າເລື່ອງຢາງບົງໄປຢູ່ໝໍເຮົາກໍຢ້ານ ເພິ່ນເວົ້າຢາຮີບຢາຫຼວງແຕ່ກ່ອນ ມາປັດຈຸບັນນີ້ກໍໄດ້ບົດຮຽນໃນຫວຽດນາມນີ້ແຫຼະ ເພິ່ນເວົ້າວ່າຢາງປະເພດໜຶ່ງເດ້ ໂອ້ ເນາະ ຢາງບົງນີ້ເນາະ ເຈົ້າ ອັນນີ້ລະເພິ່ນໄປແລ້ວເພິ່ນບົດ ຕາມເພິ່ນເວົ້ານະ ເພິ່ນບົດແລ້ວກັນເອົາຢາງນີ້ ຢາງປະເພດໜຶ່ງ ແຕ່ປະເພດຝຸ່ນມັນນັ້ນລະມາເຮັດທູບກໍໄດ້ ເຮັດເກີບ ເຮັດຫຍັງໄດ້ໝົດ ເພິ່ນເວົ້າ ໂອ້ ຫັ້ນນະ ຖືວ່ານຳໄປປຸງແຕ່ງໄດ້ຫຼາຍຢ່າງເນາະ ຊິເປັນເຮັດເກີບ ເຮັດ ເກີບ ທູບ ເຮັດຫຍັງກໍໄດ້ເນາະ ເປັນນ້ຳເຊື້ອນ້ຳຫຍັງກໍໄປເຮັດແນວອື່ນອີກເນາະ ກໍຊິ ບັດນີ້ເອົາຢາງມັນ ເພິ່ນກັນເອົາຢາງນີ້ ຢາງນີ້ຖືວ່າປະເພດໜຶ່ງໂລດນະ ຢາງປະເພດຢາງ ໂອ້ ເຮັດເປັນຕີນຫຼອກຕີນລົດເຮົານີ້ໄດ້ບໍ່? ບໍ່ແມ່ນຕີນລົດ ບໍ່ແມ່ນ ມີແຕ່ຢາງມັນສຳຄັນ ລາຄາສູງນະຢາງໝູ່ນີ້ ໂອ້ ບໍ່ແມ່ນຄືຢາງພາລາເດ້ ຢາງພາລານີ້ ອັນນີ້ປະສົມໃຫ້ມັນຕິດກັນນະນະ ໂອ້ ເປັນ ເຮົາເວົ້າແບບກາວແບບປະຊັນກັນ ຢາງແມ່ນແຫຼະ ຢາງເຂົາເອີ້ນຢາງກາວຫັ້ນແຫຼະ ເຮົາບົດນັ້ນບົດນີ້ແລ້ວມາປະສົມແລ້ວ ໃຫ້ມັນເປັນຢາງຕິດໄປ ເປັນແຜ່ນ ເປັນ ຢາງຈອດນະ ນັ້ນ ເຫັນເພິ່ນເວົ້າໃຫ້ຟັງ ປູກຍາກບໍ່ ຢາງບົງ? ປູກທຳອິດນີ້ກະຍາກໆແດ່ໄດ໋ເນາະ ທຳອິດ ຍາກອະນາໄມ ຍາກແລ້ວ ເວົ້າເລື່ອງຈິລໍ ນັ້ນເດ້ ສັດຕູເພິ່ນເນາະ ສັດຕູເພິ່ນແມ່ນຈິລໍໂລດ ຈິລໍໂລດ ອັນນັ້ນແຫຼະທຳລາຍ ອັນນີ້ໄດ້ຫ່າງນີ້ ແມ່ນອັນນັ້ນແຫຼະ ບໍ່ໄດ້ຄຸມມັນເຫັນໂລດນະ. ເຮົາປູກໃໝ່ໆ ມັນຍັງອ່ອນ ມັນກັດໂລດ ມັນກັດໂລດ. ເອົາມາເບິ່ງນຳ ແນະນຳນຳແລ້ວ ຍາກຕົວນັ້ນແຫຼະ. ສຳຄັນຕ້ອງເວົ້າເລື່ອງການຮັກສານີ້ແຫຼະເນາະ ບົວຮັກສາ. ເຈົ້າ ເຈົ້າ ນັ້ນແຫຼະ. ວິດຫັ້ນແຫຼະວ່າໄດ້ຕັດເທື່ອໜຶ່ງແລ້ວສະບາຍ. ໂອ້ຍ ມັນຂຶ້ນມາເອງ ບໍ່ໄດ້ຊ່ອຍ. ຄືເຮົາເຫັນດຽວນີ້ນະ ມັນເປັນປ່າຢູ່ເນາະ ມັນມີກົກໄມ້ອື່ນໆນຳເຮົາ ທາງນີ້ຫຍ້າກໍຍັງຂຶ້ນຢູ່ນັ້ນ. ມັນບໍ່ແພ້ກັນບໍ່ ຫຼືວ່າບໍ່ງຳບໍ່ຫຍັງບໍ່? ບໍ່ເລີຍວ່າ ມັນກໍອັນນັ້ນຢູ່. ບໍ່ ນີ້ປີລະເທື່ອນີ້ ປີກາຍເດ້ເຮົາອະນາໄມນີ້. ນີ້ ຕອນປູກນີ້ບໍ່ມີແລ້ວເນາະ ຫຍ້ານີ້ເນາະ. ໂອ້ ກ້ຽງຕະຫຼອດ ກ້ຽງ ແລ້ວຕະມິດເ ເສຍເອົາ ເອົາສວນເອົາເນາະ ເສຍເດ້. ປູກເຂົ້ານຳ. ເອີ ນັ້ນໆ. ໂອ້ ເຮັດແນວອື່ນນຳ. ປູກນຳ ສັກເຂົ້າໃສ່ນຳ. ໂອ້. ບັດນີ້ເຮົາເສຍກ້ຽງເຂົ້າແລ້ວມັນກໍຂຶ້ນ ປີທີສອງແລ້ວ. ເອີ ນັ້ນໆ ໄດ໋. ໂອ້ ໝາຍຄວາມວ່າມັນໃຫຍ່ແລ້ວ ເຮົາກໍບໍ່ໄດ້ເສຍຫຍ້າປານໃດເນາະ. ເຈົ້າ ມີແຕ່ອະນາໄມພືດ ອະນາໄມຫຍັງ. ບໍ່ແມ່ນແຕ່ປູກຜູ້ດຽວມັນ. ບັດນີ້ລະ ຄັນເຮົາໄດ້ຕັດແລ້ວວ່າ ເຮົາໄດ້ຕັດເທື່ອໜຶ່ງແລ້ວ ປູກເຂົ້າບໍ່ໄດ້ແລ້ວບັດນີ້ໄດ໋. ໂອ້. ຂຶ້ນໄວແລ້ວບັດນີ້ໄດ໋ ເຂົ້າຈະມັນງຳໂລດໄດ໋. ໂອ້. ຊິວ່າປີໜຶ່ງລະມັນຂຶ້ນຖົມໂຮໂລດໄດ໋. ໂອ້ ອັນໝໍນີ້ຫວາ? ໝໍນີ້. ໂອ້ຍ ໄວ ໄວແລ້ວ. ຕອນປູກທຳອິດນີ້ຊິຊ້າແດ່ເນາະ. ເຈົ້າ ເຈົ້າ. ແຕ່ວ່າຫຼັງຈາກຕັດໄປນີ້ ແໜງມັນຂຶ້ນມານີ້ ຖືວ່າໄວໂລດ. ໄວ. ເຈົ້າ ເຈົ້າ. ໂອ້. ເຮົາກໍມັນຂຶ້ນຫຼາຍ ເຮົາກໍເອົາອອກ ໂຕໃດມັນງາມ ເຮົາຈົ່ງ ຈົ່ງບໍ່ກາຍສອງສາມ. ຄືໃນການຂາຍເຮົານີ້ ເຮົາຂາຍແບບໃດ? ອັນບາງຄົນເຮົາຈະເຫັນເນາະ ເພິ່ນຈະປອກເປືອກຂາຍເນາະ. ບາງຄົນອາດຈະຕັດເປັນຕົ້ນເລີຍ. ອັນມັນຕ່າງກັນແນວໃດ? ອັນເຮັດກັນແນວໃດ? ອັນນີ້ລະເປັນອັນນີ້ ອັນໂຕນັ້ນລະມີຢູ່ສອງຮູບການຂາຍເນາະ. ເຈົ້າ. ຮູບການອັນຂາຍອັນໜຶ່ງລະເວົ້າແຮງງານເຮົາພຽງພໍນະ ເຮົາມາຖາກເອງ ລອກເອງ ແມ່ນວ່າຖືວ່າແບບກຳໄລເຮົາໄດ້ໝົດ. ແມ່ນ. ຄັນແບບແຮງງານເຮົາບໍ່ພໍແລ້ວ ຖືວ່າຂາຍແລ້ວແບ່ງຄ່ານັ້ນ ເຈົ້າເອົາບໍ່ ເທົ່ານັ້ນເທົ່ານີ້. ພໍໃຈກັນແລ້ວກໍເຂົາໄປເຮັດເອງ ແລ້ວແຕ່ເຂົາ ຖືວ່າເປັນກຳໄລຂອງເຂົາ. ທັງເປືອກທັງໄມ້ມັນເຂົາເອົາເມືອໝົດ. ຄັນເຮົາຂາຍເປັນແບບນັ້ນເລີຍ ເຂົາເອົາເມືອໝົດເລີຍເນາະ. ເຈົ້າ ເຈົ້າ. ຄືໄມ້ມັນນັ້ນ ເຂົາໄປໃຊ້ຫຍັງ? ໄມ້ເຮົານີ້ ເຮົາຕຳອິດເຮົາດັງໄຟເນາະ ດຽວນີ້ໝໍມາໄດ້ຍິນປີແລ້ວນີ້ ໝໍຈີນນີ້ຕ້ອງການອີກນີ້. ໂອ້. ເຂົາເຮັດອັນນັ້ນ ໝໍອັນນັ້ນ ບໍລິສັດຂອງຊັນເປເປີນີ້ເນາະ. ນັ້ນແຫຼະ. ເຈົ້າ. ປີນີ້ມັນເວົ້າແລ້ວ ມັນວ່າພໍຕັດໝົດໄມ້. ເອີ ເຂົາຈະ ຕັດເປັນທ່ອນ ເປັນທ່ອນ ໄປຂາຍໃຫ້ລູກ. ແຕ່ມັນມີຢູ່ອັນນັ້ນ ອັນທີໜຶ່ງແລ້ວເວົ້າເລື່ອງພວກບໍລິສັດຢູ່ນີ້ກໍເອົາໝົດ ເຂົາເຮັດຟືນຈູດອີກເນາະ. ໂອ້. ອັນທີສອງແລ້ວມັນໄດ້ໃຊ້ເຮົາ ເຮັດຖ່ານບໍ່? ເຂົາເຮັດອັນນັ້ນ ຟືນເຂົາຈູດເຕົາອັນນີ້ເດ້ເນາະ. ຈູດຢາງພາລາ ອັນນັ້ນນີ້ ເຂົາປະກອບຕິດລົດນີ້ເດ້. ໂອ້. ເອີ ອັນທີສອງແລ້ວ ແຕ່ເຮົານີ້ມາສັ່ງໄວ້ໂລດ ເຈົ້າລອກໃຫ້ມັນສຸດໆ ມັນງາມ ເຂົາເຮັດໄມ້ຄ້ຳພ້າບໍ່ ໄມ້ໄປສັ່ງເດ້ ໄມ້ຄ້ຳ ເຮັດກໍ່ເຮືອນກໍ່ຫຍັງນີ້. ໂອ້ ເຂົາກໍມາຕ້ອງການ ອັນນັ້ນ ຄ້ຳແບບ. ເຈົ້າ ເຈົ້າ. ດີໂຕນີ້ ໄມ້ໂຕນີ້ ເປັນໄມ້ແບບໄມ້ຫຍັງເນາະ ສຳລັບເຮັດເຮືອນເຮັດຫຍັງ. ເອີ ຄັນເຮົາມັນເຮົາລອກສຸດແລ້ວ ໄປລຽນໄວ້ ລຽນໄວ້ແລ້ວ ບໍ່ຜູ້ມາເລືອກເອົາ. ໂອ້ ຄືວ່າລອກເປືອກລຽບຮ້ອຍເນາະ. ແມ່ນ ງາມ. ໄມ້ມັນປວກບໍ່ກິນນີ້ໄດ໋. ໂອ້ ເພິ່ນນີ້ເນາະ ເພິ່ນນີ້ ຖືວ່າປວກຢ້ານເນາະ. ປວກຢ້ານ. ນັ້ນແຫຼະ. ຄິວບໍ່ ຄິວຢາງ. ຄິວ ຄິວຈັກອັນເລີຍ ແລ້ວເປັນໄຜ ດັງນີ້ເປັນເພີງຂະໜາດໃດນີ້ໄດ໋. ໂອ້ຍ ດັງນີ້ສຸດຍອດແລ້ວ. ອັນປາມັນໃຫຍ່ ມັນກໍໃຫຍ່ບໍ່? ໃຫຍ່. ມັນກໍບໍ່ຈັກໃຫຍ່ປານໃດ ມັນ ບໍ່ໄດ້. ຮະ? ຢູ່ພູນີ້ ທຳມະຊາດນີ້ ນີ້ມັນກົກຜູ້ດຽວມັນ. ເອີ ແມ່ນ. ກົກນຳເຮົານີ້ບໍ່ໄດ້. ບໍ່ໃຫຍ່ ບໍ່ໃຫຍ່. ບໍ່ໄດ້. ຄັນມັນຢູ່ຜູ້ດຽວໂດດດ່ຽວມັນແຫຼະ ປາມັນໃຫຍ່ ມັນກໍໃຫຍ່ໄດ້ເນາະ. ຄັນວ່າງຳແລ້ວບໍ່ໄດ້. ບາງເທື່ອກໍເປັນອູ້ມພຸ້ນແຫຼະເນາະ. ເອີ. ໂອ້ ແຕ່ຄືອັນນີ້ເຮົາປູກເປັນໄມ້ ຖືວ່າເປັນໄມ້ອຸດສາຫະກຳເນາະ. ແມ່ນແຫຼະ. ເຈົ້າ ເຈົ້າ. ກໍປູກຂາຍວ່າຊັ້ນຊະ. ມັນສ່ຳໃດສ່ຳໜຶ່ງກໍຂາຍ. ແມ່ນແຫຼະ. ບັດນີ້ຜູ້ຊື້ນີ້ ໃຜແດ່ທີ່ວ່າມາຊື້ ມາຈາກພາກສ່ວນໃດມາຊື້? ມີແຕ່ຄົນຫວຽດນາມນະ. ຫວຽດນາມ. ໂອ້ ມີແຕ່ຂາຍໄປຫວຽດໂລດເນາະ. ຂາຍໄປຫວຽດ. ເຈົ້າ. ອາຈານ ເຮົາລອກເປືອກຕາກແຫ້ງ ເອີ ຂາຍສົ່ງໃຫ້ຫວຽດ. ເອີ ເອີ. ຫຼືວ່າທາງອັນພໍ່ຄ້າຄົນກາງເພິ່ນຈະມາເບິ່ງເອົາເອງ. ແມ່ນແຫຼະ. ຕີລາຄາໃຫ້ເຮົາໂລດເນາະ. ເອີ ມີແຕ່ເຮົາຕາກແຫ້ງ ເຮົາຮູ້ລະກິໂລໜຶ່ງເທົ່ານັ້ນ. ມັນບອກໃຫ້ຕຳບິດສ່ຳນັ້ນແຫຼະ ແຕ່ວ່າສ່ຳດຽວໝົດ ບໍ່ໄດ້ອັນນັ້ນ. ໂດຍປົກກະຕິແລ້ວ ຄືຢາງບົງນີ້ມັນ ອັນ ຈະໃຊ້ເວລາດົນປານໃດ ຫຼັງຈາກທີ່ວ່າເຮົາປູກແລ້ວເນາະ ມັນໃຫຍ່ ຕຳບິດນີ້ ຈັກປີມັນຈັ່ງ ເຮົາປູກແລ້ວ ຕຳບິດນີ້ຕ້ອງແມ່ນ ປອກເປືອກໄດ້ 9 ປີເດ້. ໂອ້ ຕຳບິດນີ້ຊ້າເດ້. ຕຳບິດນີ້ຊ້າ. ເອີ ແຕ່ 7 ຫາ 9. 7 ປີຫາ 9 ປີ. ແມ່ນແຫຼະ. ຄັນບ່ອນໃດມັນທີ່ອຸດົມສົມບູນແດ່ ກໍປະມານ 7 ປີເນາະ. ແມ່ນແຫຼະ. ໂອ້ ຄັນເຈົ້າຕັດມາແລ້ວແຫຼະ ເຈົ້າຕັດແລ້ວເທື່ອໜຶ່ງແຫຼະ 5 ປີຫາ 7 ປີ. ໂອ້. ຄັນເຈົ້າຕັດແລ້ວບໍ່ໄດ້ຂຶ້ນໄວ ເພາະວ່າຮາກມັນໃຫຍ່ແລ້ວມັນດູດກິນລ້ຽງຜູ້ນ້ອຍ. ໂອ້. ຂຶ້ນ 5 ປີໄດ້ຊ່ຳນີ້ໂລດ. ເອີ ໄວ. ຕັດປີນີ້ຮອດ 5 ປີແລ້ວໄດ້ຊ່ຳນີ້ໂລດ. ໂອ້. ຄັນເຈົ້າໄວ້ເຫິງກໍບໍ່ໄດ້ ບໍ່ໃຫຍ່ອີກ. ເອີ ນັ້ນແຫຼະ. ບໍ່ໄດ້. ເພິ່ນນີ້ໝາຍຄວາມວ່າ ຫຼັງຈາກທີ່ເຮົາຕັດຕໍ່ເນາະ ເອີ ຂາຍໄປແລ້ວ ເອີ. ເຮົາຍັງສາມາດເອົາໜໍ່ມັນໃຫ້ປົງ ໃຫ້ມັນປົງຂຶ້ນມາອີກເນາະ. ປົງຄືເກົ່າ. ໂອ້. ບໍ່ໄດ້ວ່າຈະກົກຕາຍບໍ່ ຄືເກົ່າໝົດ. ຖືວ່າ 5 ປີນີ້ຢາກສ່ຳເກົ່າໂລດເນາະ. ແມ່ນແຫຼະ. 5 ປີນີ້ຖືວ່າໄລຍະຈະສັ້ນລົງອີກເນາະ. ແມ່ນແຫຼະ. ເຈົ້າ ເຈົ້າ. ຂາຍໄດ້ໄວຂຶ້ນ. ໄດ້ໄວ. ອັນນີ້ຄືແໜງມັນປົງນີ້ ເຮົາ ທຳມະດາປົກກະຕິມັນກໍຫຼາຍຍອດເນາະ ເອົາໝົດບໍ່ ຫຼືວ່າ ບໍ່ເດ້ ໄວ້ເກີນສາມ. ໂອ້. ສາມຫຼືສອງ ປະມານສອງສາມເນາະ. ສອງສາມ. ໂອ້ ເພື່ອໃຫ້ມັນເຕີບໂຕໄວເນາະ. ແມ່ນແຫຼະ. ຖ້າມັນຫຼາຍໆກໍມັນງຳກັນເນາະ. ບໍ່ໄດ້. ໂອ້ ປະມານ 5 ປີແລ້ວໄດ້ຂາຍອີກເນາະ. ໄດ້ຂາຍ. ໂອ້. ຈຳເປັນໄດ້ຂາຍໄດ້ແລ້ວ 5 ປີ. ດຽວນີ້ຢາງບົງເຮົານີ້ ເວົ້າເລື່ອງຕະຫຼາດນີ້ ເພິ່ນນັ້ນ ນອກຈາກຫວຽດນາມນີ້ ມັນຍັງມີບ່ອນອື່ນໆອີກບໍ່? ຍັງບໍ່ມີ ມີແຕ່ຫວຽດນາມ. ມີແຕ່ຫວຽດເນາະ. ແຕ່ບໍລິສັດຫວຽດນາມຊື້. ບັດລາຄາເດ ລາຄານີ້ເຮົາຕົກແຕ່ງ ລາຄານີ້ກໍບໍ່ຢາກປົກກະຕິລາຄາເນາະ ແຕ່ປີທຳອິດແລ້ວພວກເຮົາເຮັດວ່າລາຄາສູງ. ໂອ້. ໂລໜຶ່ງ 7000 ຕໍ່ມາກໍຫຼຸດລົງ ຫຼຸດລົງ ປີແລ້ວນະຮອດ 3000 ແລ້ວ ຈັ່ງໄດ້ໂຈະແລ້ວ ຈັ່ງບໍ່ເຮັດ ມັນລົງ. ໂອ້ ມັນລາຄາມີການເໜັງຕີງເນາະ ມັນບໍ່ສະເໝີຕົ້ນສະເໝີປາຍເນາະ. ປົກກະຕິຫົວແຕ່ເລີ່ມຕົ້ນນັ້ນ ມັນ ເພິ່ນຍັງຕ້ອງການເນາະ ມັນຍັງຫຼາຍຢູ່ເນາະ. ກິໂລ 7000. 7000. ໂອ້ ດຽວນີ້ເຫຼືອແຕ່ເທົ່າໃດ? ດຽວນີ້ນະ 2000. 2000 2000 ແລ້ວເຂົາບໍ່ເຮັດ ຈັ່ງໄດ້ຄ້າງຢູ່ໃດ໋. ໂອ້. ລົງປີນີ້ 2000 ນີ້ ຫ້ວຍ ບໍ່ຂາຍເລີຍເນາະ. ບໍ່ຂາຍແລ້ວ ຂາຍມັນບໍ່ກຸ້ມຄ່າແຮງງານ ເຈົ້າຖາກເຈົ້າໄປຈັ່ງ. ແມ່ນແຫຼະ. ໄລ່ນັ້ນແຫຼະ. ໃຫ້ຄິດວ່າໄລຍະ 10 ປີເນາະ ມັນຈັ່ງສ່ຳນີ້ນະ. ບັດນີ້ຊິໄປຂາຍແບບຂາຍຖືກໆ ປົກກະຕິເຄີຍຂາຍໂລ 7000 ຈັ່ງໄດ້ຈຶ້ງ ປີນີ້ແຫຼະຈຶ້ງ. ຈຶ້ງແລ້ວ. ຫຼາຍຄົນບໍ່ຕັດ. ເຮົາຂາຍອັນນັ້ນ ຄືໂລ 2000 ອັນ ກະເຂົາມາຊື້ ເຂົາກະເອົາບໍ່ ຫຼືວ່າຊື້ເປັນສວນຄືເກົ່າ? ບໍ່ ເຂົາ ໂຕກິໂລ 2000 ນີ້ໝາຍເຖິງປອກເປືອກຫັ້ນເນາະ. ປອກເປືອກແລ້ວ. ເຈົ້າ ເຈົ້າ ເຈົ້າ. ປອກເປືອກຕາກແຫ້ງຮຽບຮ້ອຍ. ອັນນີ້ກະເຮົາເວົ້າແລ້ວກະກຳໄລດີເດີ 2000 ນີ້ກະ ເຮົາຍັງໄດ້ໄມ້ມັນອີກ. ມັນບໍ່ໄດ້ຕາຍເນາະ ຍັງຊິໄດ້. ຫາກແຕ່ກະລໍຖ້າເພິ່ນລາຄາຂຶ້ນກ່ອນເນາະ. ອັນນີ້ເຮົາວ່າ ລູກເອີຍ ຢ່ານ້ອຍໃຈ. ເອົ້າ ຂະເຈົ້າຖາກເອົາເອງ ຂະເຈົ້າຍັງໄດ້ໄປຂາຍໄມ້ອີກເດ້. ໂອ້ ເປືອກມັນຂາຍຕ່າງຫາກ. ຂາຍ ເຮົາປອກເປືອກເນາະ ໄປຂາຍ ແຕ່ໄມ້ມັນກໍຍັງຂາຍໄດ້ຢູ່. ເອີ ຢ່າເຮັດລັກຫົວກໍໄດ້. ຫຼືກໍລະນີໜຶ່ງກໍເພິ່ນປອກ ຄືປອກເປືອກນີ້ ເຮົາບໍ່ໄດ້ປອກໝົດເດ້ເນາະ ອາດປອກເອົາເທື່ອລະເຄິ່ງກ່ອນເນາະ. ບໍ່ໄດ້ ຕັດໝົດເລີຍ ຂຸດເລີຍໄດ໋. ຕັດຂຸດເລີຍບໍ່? ຕັດແລ້ວຕັດເປັນທ່ອນ ເປັນທ່ອນ ເປັນທ່ອນ. ແປນໝົດແລ້ວ ຄືທາງໄຮ່ ຄືທາງໄຮ່ ແນວນັ້ນ. ເວລາເຮົາຢາກຈູດເດ້. ດຽວນີ້ ຢ້ານວ່າກໍລະນີວ່າເຮົາ ປີນີ້ເຮົາປອກເປືອກ ໂອ້ຍ ບໍ່ໄຫວ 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 ບໍ່ໄຫວ. ຈະເຮັດບໍ່ໄດ້ ບໍ່ແມ່ນກົກນ້ອຍເດ້. ໂອ້ ຕັດຂຸດເລີຍແຫຼະ. ເທື່ອໜ້າມັນຫຸ້ມມາອີກຫັ້ນນະ. ໂອ້ ບໍ່ໄດ້ ບໍ່ໄດ້ເນາະ ຕັດໂລດບໍ່? ຕັດເລີຍ ບໍ່ເລີຍ. ງ່າຍກວ່າ ໄວກວ່າ. ຖືວ່າ ດຽວນີ້ຄິດວ່າເຮົາ ສົມມຸດວ່າຄອບຄົວເຮົາບໍ່ມີຄວາມສາມາດວ່າ ເອົາເຄິ່ງນີ້ກ່ອນ ເຮົາກໍເອົາແຕ່ເຄິ່ງນີ້ ແບບນີ້ ຈົ່ງໄວ້. ປີນີ້ເອົາເຄິ່ງນີ້ ປີນີ້ແຫຼະຕັດແຕ່ນີ້ໄປພຸ້ນ ປີໜ້າເອົາເຄິ່ງໜຶ່ງອີກ. ໝໍນີ້ປົງຂຶ້ນ ໂຕນີ້ປົງ ຕັດໂຕນີ້. ປ່ຽນກັນເນາະ ເພາະໃຫ້ມັນຢູ່ເນາະ. ບັດນີ້ເຮົາຕັດໂຕນີ້ແລ້ວ ມັນກໍເພື່ອມາຕັດໂຕນີ້ ໂຕນັ້ນກໍໃຫຍ່ແລ້ວເນາະ. ມັນເປັນອັນນີ້ລູກເອີຍ ຄືພໍ່ນີ້ໄດ້ 10000 ນີ້ ປີນີ້ໄດ້ 1000 ປີໜ້າ 1000 ຄົບຮອບແລ້ວຕັດໄປຮອດ 10 ປີອີກ. ໂອ້ ແບບກ່ຽວໄປວຽນມາເນາະ ວຽນໄປວຽນມານັ້ນນະ. ປີນີ້ 1000 ປີໜ້າ 1000 ແລ້ວຮອດ 10 ປີ. ຄືຂອງພໍ່ນີ້ຫຼາຍປານໃດຂອງພໍ່? ພໍ່ຢູ່ນີ້ ປູກຈັກຕົ້ນທັງໝົດ? ຢູ່ນີ້ 13000. 13000 ກວ່າຕົ້ນ. ໂອ້ ຂາຍໄປຈຳນວນໜຶ່ງແລ້ວ. ແຕ່ຜູ້ຕາຍເດ້ ໂຕນີ້ກໍຄິດວ່າຈັກໜ້ອຍ ແຕ່ມັນຜູ້ຕາຍແລ້ວ ກະກຽມຂາຍອີກແລ້ວເນາະນີ້ເນາະ. ເຈົ້າ ເຈົ້າ ກະກຽມແລ້ວ. ຖ້າເປັນລາຄາກໍຕ່ອຍມາແລ້ວນີ້. ບັດນີ້ເວົ້າຄືທາງບ້ານເພິ່ນ ດຽວນີ້ກໍຖືວ່າມີປະມານເທົ່າໃດ 500 ກວ່າເຮັກຕາເນາະ. 508 ເຮັກຕາ. ຍັງມີເນື້ອທີ່ອີກຢູ່ບໍ່ ສຳລັບຂະຫຍາຍອັນການປູກໂຕນີ້? ບໍ່ມີ ໝົດ ໝົດແລ້ວ ໝົດແລ້ວ. ໂອ້ ຍັງມີແຕ່ເສີມເອົາໂຕເກົ່ານີ້ເນາະ. ໂຕເກົ່າ. ເຈົ້າ ເຈົ້າ ໂອ້. ໝົດບ່ອນປູກແລ້ວ ຫຼືວ່າໝົດ. ດຽວນີ້ລະແຜນຕໍ່ໄປເນາະ ຄັນວ່າຊອມບາງປີນີ້ລະແມ່ນວ່າຍັງ ປີຊິມານີ້ຍັງຄືເກົ່າເປັນລາຄາແຫຼະ ຫຼາຍຄົນຊິຕັດຂາຍເນາະ. ໂອ້ ຂາຍ ເຂົາຈະມາປູກກ້ວຍຄືນອີກ. ເຮັດກ້ວຍໃໝ່. ນີ້ຄືບໍ່ເປັນລາຄາລະ ພໍຢາກຕັດນີ້ລະປະໂຕນີ້ ຂາໝົດ ລະໄປປູກກ້ວຍອີກ. ກ້ວຍ ເພາະວ່າແບບ ຫຼັງຈາກເອົາບົງອອກແລ້ວເອົາກ້ວຍໃສ່. ເຈົ້າ ກະປັບປ່ຽນໄປເລື້ອຍໆ. ເລື່ອງດິນຢາງບົງນີ້ ເຈົ້າຢາກປູກຂຶ້ນຄາໝົດຢາງບົງ ປູກເຂົ້າກໍດີ ປູກຫຍັງກໍດີ. ໂອ້ ແຕ່ດິນປູກໄມ້ວິກນີ້ບໍ່ດີເດ້. ຄັນໄມ້ວິກນະດິນ ແລ້ວຕາປະເລີຍ ແຕ່ໃຊ້ບ່ອນມັນ. ແຕ່ວ່າຢາງບົງນີ້ໄດ້ ມັນດູດກິນ. ມັນເປັນດົງແລ້ວ ເຫັນບໍ່? ເອົາມາຖາງມັນກໍເປັນຄືທາງໄຮ່ ໂອ້ຍ ນີ້ຄັນຖາມໂຕນີ້ຈູດ ຄັນບໍ່ມັກຢາງບົງນີ້ ໄປຈູດເຂົ້ານີ້ແຮງງາມລູກເອີຍ. ກໍຖືວ່າເຮັດມາເນາະ ຫຼັງຈາກທີ່ວ່າບໍ່ມີບົດຮຽນເນາະ. ເຈົ້າ ເຈົ້າ. ເຮັດເອງ ປະສົບການເອງ. ເຈົ້າ. ຈົນມາຄູ່ມື້ນີ້ກໍ ຫ້ວຍ ຈົນເປັນສວນຜືນໃຫຍ່ເນາະ. ເຈົ້າ. ມີໄມ້ຢາງບົງ 10,000 ກວ່າເນາະ. ເຈົ້າ. ອັນນີ້ສະເພາະຄອບຄົວຂອງລຸງທຽນເນາະ. ບັດນີ້ຍັງມີອີກຄອບຄົວອື່ນ ໂອ້ຍ ຫຼາຍ ເລີຍນະ ຫຼາຍ ຫຼາຍກວ່າອີກ. ເຈົ້າ ທ່ານຜູ້ຊົມ ບາງຄົນກໍຫຼາຍກວ່ານີ້. ຖືວ່າເປັນຄອບຄົວໜຶ່ງເນາະ ທີ່ວ່າເປັນແບບເປັນຢ່າງໃຫ້ກັບຄອບຄົວອື່ນເນາະ. ເພາະວ່າເນື່ອງຈາກວ່າຢູ່ໃນບ້ານຫ້ວຍສານຂອງພວກເຮົານີ້ ມີຄອບຄົວທີ່ປູກຢາງບົງນີ້ຈຳນວນຫຼາຍເນາະ. ຖືວ່າມີ 500 ກວ່າເຮັກຕາ ຖືວ່າຫຼາຍສົມຄວນ. ແຕ່ທັງສອງທ່ານເນາະ ໂດຍສະເພາະຄື ທາງລຸງທຽນເນາະ ເພິ່ນກະປູກຢູ່ປະມານຢູ່ 5 ເຮັກຕາກວ່າໆເນາະ ຄືຂອງເພິ່ນນີ້ກະປະມານ 5 ເຮັກຕາເນາະ ຖືວ່າຫຼາຍສົມຄວນເນາະ. ກະຄິດວ່າຜ່ານການໂອ້ລົມສົນທະນາກັນຫຼາຍໆທ່ານທີ່ຢູ່ທາງບ້ານເນາະ ຊິພໍຮູ້ວ່າການປູກຢາງບົງມີຜົນດີແນວໃດ ປູກແນວໃດ ມີເຕັກນິກວິທີການແນວໃດເນາະ. ຖ້າວ່າມີຄວາມສົນໃຈເນາະ ກະສາມາດຢາກເອົາໄປພັດທະນາຢູ່ໃນຄອບຄົວຂອງຕົນກໍໄດ້ເນາະ. ຊັ້ນຖືວ່າມາຮອດເວລານີ້ ທາງລາຍການຂອງເຮົາກໍໃກ້ຈະສິ້ນສຸດແລ້ວ. ຂ້າພະເຈົ້າຜູ້ດຳເນີນລາຍການກະບໍ່ມີຫຍັງເນາະ ກໍຕ້ອງຂໍສະແດງຄວາມຂອບອົກຂອບໃຈມາຍັງລຸງທຽນ ແລະກະທາງເລຂາບ້ານ ນາຍບ້ານເພິ່ນເນາະ ທີ່ວ່າໄດ້ໃຫ້ກຽດມາຮ່ວມສົນທະນາຢູ່ໃນລາຍການຂອງພວກເຮົາເນາະ. ຂອບໃຈຫຼາຍໆເນາະ. ເຈົ້າ. ພົບກັບລາຍການຂອງພວກເຮົາໄດ້ໃໝ່ໃນໂອກາດໜ້າ ເຊິ່ງລາຍການຂອງເຮົາຈະແຜ່ພາບອອກອາກາດໃຫ້ທ່ານຜູ້ຊົມໄດ້ຮັບຊົມໃນທຸກໆຄ່ຳຄືນຂອງວັນເສົາ ແລະ ຕອນເຊົ້າຂອງວັນອາທິດ. ສຳລັບມື້ນີ້ ຂ້າພະເຈົ້າພ້ອມດ້ວຍທີມງານລາຍການຄຸນນະພາບຊີວິດ ຕ້ອງຈາກລາທ່ານຜູ້ຊົມໄປພຽງເທົ່ານີ້. ສະບາຍດີ.